ເອົ້າ ກາບທັກທາຍສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະມາໝູ່ບ້ານຊົນນະບົດອີກຄືເກົ່າພີ່ນ້ອງ. ໝູ່ບ້ານໂຕນີ້ນະ ເປັນໝູ່ບ້ານທີ່ມີວິວທຳມະຊາດງາມອີ່ຫຼີພີ່ນ້ອງເອີຍ. ເຊິ່ງຢູທູບເບີຫຼາຍໆຄົນເຂົ້າມາຖ່າຍນະ ກະຖືວ່າໄດ້ຍອດວິວຫຼາຍເດ້ພີ່ນ້ອງເອີຍ. ແຕ່ວ່າຊ່ອງບ່າວສົມບູນນີ້ກະຍັງບໍ່ເຄີຍໄດ້ຍອດວິວຮອດຫຼັກແສນຈັກເທື່ອລະພີ່ນ້ອງເອີຍ. ບ່າວສົມບູນກະເປັນຢູທູບເບີຊ່ອງນ້ອຍໆພີ່ນ້ອງ. ຈັ່ງໃດກະພີ່ນ້ອງຢ່າລືມໃຫ້ກຳລັງໃຈບ່າວສົມບູນເດີພີ່ນ້ອງເດີ. ບ້ານໂຕນີ້ນະ ຖືວ່າຈະມີທົ່ງພຽງກວ້າງພໍສົມຄວນເດ້ພີ່ນ້ອງ. ຫຼຸດຈາກຫຼັງເຮືອນໂຕຂາວໆລົງໄປນີ້ພີ່ນ້ອງ ໄປທາງນັ້ນຈົນມີທົ່ງພຽງຈຳໜ້າຜາເລີຍພີ່ນ້ອງເອີຍ. ຖ້າທຽບໃສ່ປະຊາກອນກະຖືວ່າທົ່ງພຽງໂຕນີ້ກະສາມາດຫຼໍ່ລ້ຽງພໍ່ແມ່ປະຊາຊົນໄດ້ເດ້ພີ່ນ້ອງເອີຍ. ບ້ານໂຕນີ້ຈະເປັນໝູ່ບ້ານແປະເສັ້ນທາງພີ່ນ້ອງ ເສັ້ນທາງໄປຫວຽດເດີພີ່ນ້ອງເດີ. ອັນນີ້ກໍຄືລົດທີ່ວ່າສົ່ງສິນຄ້າໄປຫວຽດພີ່ນ້ອງ ສົ່ງສິນຄ້າໄປຫວຽດນາມ ຫຼືວ່າຫວຽດນາມຂົນສິນຄ້າເຂົ້າມາສົ່ງຢູ່ເຊໂປນ ຈະມາຜ່ານເສັ້ນໂຕນີ້ແຫຼະພີ່ນ້ອງ. ແຕ່ສ່ວນຫຼາຍກະຈະໄປເຂດອື່ນ ແຕ່ວ່າເຂດນີ້ນະ ມີບາງເທື່ອເຂົາເຈົ້າຈຶ່ງມາດົນໆເທື່ອໜຶ່ງ. ສ່ວນຫຼາຍຊາວຫວຽດນາມຂົນສົ່ງສິນຄ້າເຂົ້າມາລາວ ກໍຈະມີລົດແບບນີ້ແຫຼະພີ່ນ້ອງ ເຂົາເຈົ້າຂົນສົ່ງເຂົ້າມາ ຈະເປັນປະເພດປູນພີ່ນ້ອງເອີຍ. ເຂົາເຈົ້າຂົນມາ ເພາະວ່າເຂດນີ້ກຳລັງຂຸ້ນຂ້ຽວພັດທະນາແດ່ພີ່ນ້ອງ. ພີ່ນ້ອງສັງເກດເບິ່ງວິວງາມອີ່ຫຼີເດ້ພີ່ນ້ອງເອີຍ ໝູ່ບ້ານໂຕນີ້. ບ່າວສົມບູນຂຶ້ນມາຢືນມຸມສູງ ມາຖ່າຍເອົາວິວໃຫ້ພີ່ນ້ອງເບິ່ງ ແຮງງາມຄັກພີ່ນ້ອງ. ແຕ່ຄາວກ່ອນໆນະ ບ້ານໂຕນີ້ນະ ບໍ່ໄດ້ມີເສັ້ນທາງໃດ໋ພີ່ນ້ອງເອີຍ. ເພິ່ນກຳລັງບຸກເບີກເສັ້ນທາງມາຫວ່າງ 5 ປີຫຼັງນີ້ພີ່ນ້ອງນີ້. ແຕ່ກ່ອນນະ ເສັ້ນທາງເຂົາເຈົ້າຈະໄປລຽບແຄມໜ້າຜາໂຕນັ້ນພີ່ນ້ອງ ເພາະວ່າໜ້າຜາໂຕນັ້ນມັນຈະມີນ້ຳເຊ ເປັນທາງພໍແຕ່ລົມລົດໄຖ ແລ້ວກະລົມລົດນ້ອຍໆນີ້ນະພີ່ນ້ອງ. ມື້ນີ້ກະເຂົາເຈົ້າກໍເລີ່ມມາເຮັດເສັ້ນທາງໃໝ່ ເສັ້ນທາງແດງ ທີ່ວ່າມາດຕະຖານພໍສົມຄວນເດ້ພີ່ນ້ອງ. ຢູ່ເຂດນີ້ພີ່ນ້ອງ ບ່າວສົມບູນວ່າອີກປະມານ 10 ປີຕໍ່ໜ້າ ເຂດນີ້ຈະເປັນເຂດທີ່ວ່າ ເປັນບ່ອນທີ່ວ່ານັກທ່ອງທ່ຽວຈະຈັບຕາແນ່ນອນພີ່ນ້ອງເອີຍ. ເພາະວ່າພີ່ນ້ອງສັງເກດເບິ່ງທຳມະຊາດນີ້ນະ ຍັງອຸດົມສົມບູນຢູ່ ຄືປ່າເຂົາ ຫຼືວ່າພູເຂົາທາງຫຼັງ ດຽວນີ້ກໍຈະບໍ່ໄດ້ຖືກທຳລາຍຄືແຕ່ກ່ອນເດ້ພີ່ນ້ອງເອີຍ. ເພາະວ່າປະຊາຊົນຊາວບ້ານເຂົາເຈົ້າມີໄຮ່ນາເຮັດແລ້ວພີ່ນ້ອງ. ພຸ້ນ ທີ່ພີ່ນ້ອງເຫັນຂາວໆນະ ເຂົາເຈົ້າເອີ້ນວ່າ ເຂົາເຈົ້າເຮັດນາແລ້ວດຽວນີ້. ແຕ່ກ່ອນນີ້ເຂົາເຈົ້າບໍ່ໄດ້ເຮັດນາເດ້ພີ່ນ້ອງ ເຂົາເຈົ້າຖາງປ່າເຮັດສວນເຮັດໄຮ່. ແຕ່ດຽວນີ້ນະ ບໍ່ມີການຖາງເລີຍເດ້ພີ່ນ້ອງເອີຍ. ຖືວ່າທຳມະຊາດນີ້ຈະຍັງສົມບູນຄືເກົ່າພີ່ນ້ອງເອີຍ. ແລ້ວກະຈະເປັນບ່ອນທີ່ມີອາກາດດີ ເປັນບ່ອນຊົມວິວງາມເດ້ພີ່ນ້ອງເອີຍ. ບ່າວສົມບູນຊິພາພີ່ນ້ອງເບິ່ງຟາກບ່ອນນັ້ນອີກເດີພີ່ນ້ອງເດີ. ບ້ານໂຕນີ້ມີສອງຄຸ້ມເດີ ອັນນີ້ຄືຄຸ້ມທີໜຶ່ງພີ່ນ້ອງ. ບ່າວສົມບູນຈະໄປເບິ່ງຄຸ້ມທີສອງ ພາພີ່ນ້ອງໄປເບິ່ງຄຸ້ມທີສອງ ແລ້ວກະຍ່າງຂ້າມພູໂຕນີ້ແຫຼະພີ່ນ້ອງ ຂ້າມພູໂຕນີ້ໄປອີກ ໄປທາງນີ້ພີ່ນ້ອງ ຍ່າງໄປທາງສົ້ນເບິ່ງນີ້ ທາງນີ້ ແລ້ວຈະເຫັນວິວສົ້ນບ້ານເບິ່ງນັ້ນອີກພີ່ນ້ອງ. ບ່າວສົມບູນຈະພາພີ່ນ້ອງໄປ ກະເພື່ອຢາກໃຫ້ພີ່ນ້ອງຫັ້ນນະ ໄດ້ເຫັນວິວບັນຍາກາດງາມໆ ກໍຈຳເປັນຕ້ອງປີນພູປີນຜາເດ້ພີ່ນ້ອງເອີຍ. ເພາະວ່າເຂດນີ້ນະ ມັນຢູ່ມໍ່ຊາຍແດນນະພີ່ນ້ອງ ກໍເລີຍບໍ່ສາມາດບິນໂດຣນໄດ້ນະ. ກໍມີແຕ່ຍ່າງປີນພູຂຶ້ນເອົາ ຊິຊົມຖ່າຍວິວໃຫ້ພີ່ນ້ອງເບິ່ງມື້ນີ້ລະພີ່ນ້ອງເອີຍ. ຍ່າງຂ້າມຈາກຈຸດຢືນເບິ່ງນັ້ນມາຫາຈຸດນີ້ກໍບໍ່ໄກປານໃດດອກພີ່ນ້ອງ ປະມານ 10 ນາທີນີ້ພີ່ນ້ອງ ຊິຮອດແລ້ວ ຈະຮອດຈຸດຊົມວິວແລ້ວນີ້. ມາຢືນຈຸດນີ້ກໍຈະຄ່ອຍເຫັນບ້ານມັນອີກພີ່ນ້ອງ ເປັນບ້ານຊົນເຜົ່າບລູຄືກັນພີ່ນ້ອງເອີຍ. ນີ້ພີ່ນ້ອງ ເປັນໝູ່ບ້ານຢູ່ກາງຫຸບເຂົາພີ່ນ້ອງເອີຍ ຕີນພູ ກໍຊິມີປະມານຢູ່ 10 ປາຍຫຼັງຄານີ້ແຫຼະພີ່ນ້ອງ ບ້ານໂຕນີ້. ເປັນຂຸມນ້ອຍຂຸມໜຶ່ງອີກເດີພີ່ນ້ອງເດີ. ນີ້ຈະມີເສັ້ນທາງໄປໄດ້ທາງນີ້ໄດ໋. ທາງຂ້າງບ້ານມານີ້ຈະມີຫ້ວຍພີ່ນ້ອງນີ້ ເປັນນ້ຳຫ້ວຍໄຫຼຂຶ້ນຮອດພຸ້ນ ພູດຳໆ ພຸ້ນເດ້ພີ່ນ້ອງເດີ. ມາທາງນີ້ຈະເປັນເສັ້ນທາງພີ່ນ້ອງ ເສັ້ນທາງລຽບໝູ່ບ້ານເລີຍເດ້ນີ້. ມານີ້ກໍຈະເປັນຂົວຈົມພີ່ນ້ອງ ຂົວຈົມຜ່ານບ້ານ ຜ່ານຈາກບ້ານຄຸ້ມທຳອິດໄປຫາຄຸ້ມທີສອງ. ອັນນີ້ຄືຄຸ້ມທີສອງນີ້ພີ່ນ້ອງນີ້ ນີ້ຄືຄຸ້ມທີສອງເດີພີ່ນ້ອງເດີ. ຄຸ້ມທີສອງ ຈະເປັນແກະແປະກັບເສັ້ນທາງທີ່ໄປຫວຽດເດີພີ່ນ້ອງເດີ. ພີ່ນ້ອງສັງເກດເບິ່ງລົດ ນັ້ນຄືລົດຂົນເຄື່ອງພີ່ນ້ອງ ລົດຂົນເຄື່ອງ. ຕອນນີ້ຂົນເຂົ້າມາແຕ່ເຊໂປນ ຈະຂົນອອກໄປຫວຽດ ຫຼືວ່າໄປເຮັດທາງນີ້ພີ່ນ້ອງ ບໍ່ແມ່ນໄປຫວຽດ. ຈະຂົນຜ່ານເສັ້ນທາງຕົວນີ້ພີ່ນ້ອງ ຜ່ານເສັ້ນທາງທີ່ວ່າຜ່ານພູຜ່ານຜານີ້ແຫຼະພີ່ນ້ອງເອີຍ. ສຳລັບລົດຂົນເຄື່ອງນີ້ລະພີ່ນ້ອງ ແຕ່ລະມື້ກໍຈະເຫັນທຸກມື້ທຸກມື້ເດ້ ເພາະວ່າຊ່ວງນີ້ເຂົາເຈົ້າກຳລັງສຸມໃສ່ການເຮັດຖະໜົນຫົນທາງ ກຳລັງສຸມພັດທະນາຂອບເຂດນີ້ນະພີ່ນ້ອງ. ຈັ່ງຊັ້ນແຫຼະ ຂະບວນຂົນລົດ ລົດຂົນເຄື່ອງນີ້ນະພີ່ນ້ອງ ຈະເຫັນຕະຫຼອດເລີຍ ບໍ່ວ່າທັງກາງເວັນ ແລະ ກາງຄືນພີ່ນ້ອງ ຈະເຫັນຕະຫຼອດ. ແຕ່ວ່າມັນຈະບໍ່ຫຼາຍຄືເສັ້ນທາງໃຫຍ່ພີ່ນ້ອງ ກໍຈະມີເປັນບາງສ່ວນນ້ອຍໆດອກພີ່ນ້ອງເອີຍ. ມື້ໜຶ່ງກໍປະມານຢູ່ເກົ້າຄັນ ຫຼືວ່າ 10 ປາຍກວ່າຄັນນີ້ແຫຼະພີ່ນ້ອງ ຕໍ່ມື້ນະ. ພີ່ນ້ອງກໍສັງເກດນຳກັນ ແຕ່ກ່ອນນະບໍ່ມີດອກພີ່ນ້ອງ ວ່າຊິມີລົດໃຫຍ່ເຂົ້າມາແລ່ນແບບນີ້ນະ ແຕ່ກ່ອນຕັ້ງແຕ່ບ່າວສົມບູນມາຢູ່ທຳອິດ ແຕ່ດຽວນີ້ມີພີ່ນ້ອງ ມີລົດໃຫຍ່ແກ່ຫີນແກ່ຊາຍ ຫຼືວ່າແກ່ປູນເຂົ້າມາ ເພື່ອພັດທະນາເຂດນີ້ພີ່ນ້ອງເອີຍ. ເອົ້າ ຊັ້ນແຫຼະ ບ່າວສົມບູນຊິພາພີ່ນ້ອງລົງໄປເບິ່ງຢູ່ທາງລຸ່ມເດີພີ່ນ້ອງເດີ. ອັນນີ້ຄືວິວມຸມສູງຂອງບ້ານຢູ່ເທິງພູ ແລ້ວບ່າວສົມບູນຈະພາພີ່ນ້ອງລົງໄປເບິ່ງວິວທາງດ້ານລຸ່ມໜ້ອຍໜຶ່ງ ແລ້ວກະຊິເດີນທາງຕໍ່ພີ່ນ້ອງ. ອັນນີ້ທາງດ້ານລຸ່ມເດີພີ່ນ້ອງເດີ ທາງດ້ານລຸ່ມ ແຕ່ວ່າບ່າວສົມບູນຢືນຢູ່ແຄມເສັ້ນທາງ ມັນກະຈັກນູນໜ້ອຍໜຶ່ງພີ່ນ້ອງ. ສະພາບບ້ານເຂົາເຈົ້າກະປະມານນີ້ແຫຼະພີ່ນ້ອງເອີຍ. ນີ້ ແປະກັບພູກັບຜາ. ອັນນີ້ຄືຄຸ້ມທຳອິດໄດ້ ເບິ່ງນີ້ໄດ້ເດ້ພີ່ນ້ອງ. ບ້ານໂຕນີ້ນະ ບ່າວສົມບູນກະເຄີຍເຂົ້າມາຫຼາຍເທື່ອແລ້ວພີ່ນ້ອງ ມາເທື່ອໃດກະຈະໄດ້ຖ່າຍຄລິບຕະຫຼອດ ເພາະວ່າຫຼົງໄຫຼກັບບັນຍາກາດ ກັບທິວທັດທຳມະຊາດ ແລະ ການເປັນຢູ່ແບບດັ້ງເດີມຂອງພີ່ນ້ອງນີ້ນະ. ບ່າວສົມບູນກະອົດໃຈບໍ່ໄດ້ພີ່ນ້ອງ ມາເທື່ອໃດກໍຕ້ອງໄດ້ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງ ເພາະວ່າມັກທຳມະຊາດ ມັກບັນຍາກາດຂອງໝູ່ບ້ານນີ້ແຮງພີ່ນ້ອງເອີຍ. ເພາະວ່າວິຖີຊີວິດການເປັນຢູ່ຂອງເຂົາເຈົ້າ ຢູ່ແບບລຽບງ່າຍນະພີ່ນ້ອງເອີຍ ປູກຝັງລ້ຽງສັດ ຢູ່ກັບສັດ ຢູ່ກັບທຳມະຊາດ ຢູ່ກັບຄວາມເປັນຈິງຂອງຊີວິດ ບໍ່ໄດ້ແຂ່ງຂັນພີ່ນ້ອງ. ເຖິງແມ່ນວ່າບ້ານເຂົາເຈົ້າຈະຢູ່ຫ່າງກະແຈກກະຈາຍ ແຕ່ວ່າເວົ້າເລື່ອງອັນອາຫານ ຫຼືວ່າອາຫານທີ່ຫາຈາກທຳມະຊາດນີ້ຍັງອຸດົມສົມບູນເດ້ພີ່ນ້ອງ ຫາໄດ້ງ່າຍໆເດ້ ບໍ່ໄດ້ຍາກເລີຍພີ່ນ້ອງເອີຍ. ເພາະວ່າບ້ານໂຕນີ້ນະ ມັນແປະກັບນ້ຳພີ່ນ້ອງ ແປະກັບແມ່ນ້ຳ. ລົງມາທາງນີ້ພີ່ນ້ອງ ບໍ່ໄດ້ໄກເດ້ ປະມານ 20 ແມັດເທົ່ານັ້ນ ກໍເປັນຫ້ວຍເດ້ພີ່ນ້ອງ ນີ້ຫ້ວຍໃນລຸ່ມນີ້ ນີ້ຄືຫ້ວຍພີ່ນ້ອງ. ຫ້ວຍທີ່ເຂົາເຈົ້າມັກລົງອາບນ້ຳຍາມແລງນະ ຜູ້ບ່າວຜູ້ສາວ. ຈຸດນີ້ລະພີ່ນ້ອງ ທີ່ຊາວບ້ານ ຫຼື ຜູ້ບ່າວຜູ້ສາວ ມັກລົງມາອາບນ້ຳຍາມແລງນະພີ່ນ້ອງ. ຈຸດນີ້ແຫຼະ ສຳລັບຫີນຊາຍເດີພີ່ນ້ອງເດີ ຖ້າວ່າເຂົາເຈົ້າຮູ້ເຮັດເຮືອນກໍ່ເຮືອນເວລານະ ຫີນຊາຍຈຸດນີ້ນີ້ພີ່ນ້ອງ ຫຼາຍໂດຍທີ່ບໍ່ໄດ້ຊື້ ມາຂຸດເອົາແບບງ່າຍໆເລີຍພີ່ນ້ອງ. ຫີນຊາຍທີ່ນ້ຳມັນພັດມາ ມາໂຮມຢູ່ຫັ້ນ ມີທັງຫີນທັງຊາຍ ຫີນຊາຍກໍງາມເລີຍພີ່ນ້ອງເອີຍ. ແຕ່ວ່າເຂດນີ້ກໍຍັງບໍ່ທັນຮູ້ເຮັດເຮືອນກໍ່ເຮືອນເວລາ ກໍເລີຍຫີນຊາຍກໍບໍ່ໄດ້ຖືກນຳໃຊ້ພໍປານໃດພີ່ນ້ອງ. ພີ່ນ້ອງສັງເກດເບິ່ງໝູ່ບ້ານ ເປັນບ້ານນ້ອຍໆເດ້ ບໍ່ໄດ້ໃຫຍ່ເດ້ພີ່ນ້ອງເອີຍ. ແຕ່ວ່າເຂົາເຈົ້າຢູ່ກັນແບບມີຄວາມອົບອຸ່ນພີ່ນ້ອງ ມີຄວາມອົບອຸ່ນ ມີຄວາມຮັກຄວາມແພງ ມີຫຍັງກໍແບ່ງມັນປັນສ່ວນ ແບ່ງກິນແບ່ງໃຊ້ພີ່ນ້ອງ ແບ່ງພີ່ແບ່ງນ້ອງໄດ໋. ຊ່ວງນີ້ກໍບໍ່ຄ່ອຍຈະເຫັນຄົນຢູ່ບ້ານປານໃດດອກພີ່ນ້ອງ ເພາະວ່າມັນເປັນຊ່ວງທ່ຽງພີ່ນ້ອງ. ຖ້າເປັນຊ່ວງຄ່ຳໆ ກໍຈະເຫັນເຂົາເຈົ້າມາຕຳເຂົ້າ ເຂົາເຈົ້າຈະມາຕຳເຂົ້າຢູ່ຈຸດນີ້ແຫຼະພີ່ນ້ອງ ບໍ່ວ່າຈະເປັນຕອນເຊົ້າ ຫຼືວ່າຕອນແລງ ເຂົາເຈົ້າມາຈາກໄຮ່ຈາກສວນນະ ເຂົາເຈົ້າກໍມາຕຳເຂົ້າຢູ່ຈຸດນີ້ ເພາະວ່າບ້ານນີ້ນະ ເປັນຄຸ້ມທີ່ວ່າບໍ່ທັນມີໄຟຟ້າພີ່ນ້ອງ ເຂົາເຈົ້າຈຳເປັນຕ້ອງໃຊ້ຄົກມື ຫຼືວ່າຄົກມອງນະ ພາສາລາວເອີ້ນ ຕຳມືເອົາ ຕຳເຂົ້າທຸກມື້ເລີຍພີ່ນ້ອງນີ້. ອັນນີ້ກໍຄືເຮືອນພີ່ນ້ອງເຂົາເຈົ້າ ບໍ່ແມ່ນຄອກແບ້ ບໍ່ແມ່ນຄອກໄກ່ ບໍ່ແມ່ນຖຽງນາ ອັນນີ້ຄືເຮືອນເດ້ພີ່ນ້ອງນະ ເຮືອນແບບພູມປັນຍາຊາວບ້ານນະ. ເອົາ ພີ່ນ້ອງ ບ່າວສົມບູນກໍຈະເດີນທາງກັບແລ້ວເດີພີ່ນ້ອງເດີ ຈະເດີນທາງເຂົ້າບ້ານອື່ນຕໍ່. ຢ່າລືມກົດໄລ ກົດແຊ ກົດຕິດຕາມ ເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບວິຖີຊີວິດຊົນນະບົດກັບວິວທຳມະຊາດງາມໆ. ຢ່າລືມກົດໄລ ກົດແຊ ເຈີກັນໃໝ່ຄລິບໜ້າ. ຂໍຂອບໃຈ.